ມາຮອດໄລຍະນີ້ກໍຖືວ່າເປັນໄລຍະທີສາມຂອງລາຍການສຽງແຄນລາວແລ້ວເນາະ. ເປັນຈັ່ງໃດກັບຜົນງານເພງທີ່ວ່າຕົ້ນຄູນໄດ້ເອົາມາຝາກມາຕ້ອນໃຫ້ກັບທ່ານຜູ້ຊົມໄປເນາະ ໃນສອງໄລຍະນັ້ນ ຫວັງວ່າຄົງຈະສ້າງຄວາມເບີກບານມ່ວນຊື່ນໃຫ້ກັບທ່ານຜູ້ຊົມໄປບໍ່ຫຼາຍກໍໜ້ອຍເນາະ ແລະ ທ່ານຜູ້ຊົມທ່ານໃດທີ່ວ່າຕິດຕາມຊົມລາຍການສຽງແຄນລາວຢູ່ໃນຕອນນີ້ ຫາກມັກຮັກໃນຜົນງານເພງໃດ ຢ່າລືມກໍແລ້ວກັນເນາະ ສາມາດກົດກັນເຂົ້າມາໄດ້ທີ່ໝາຍເລກທີ່ປາກົດຂຶ້ນໜ້າຈໍໂທລະພາບຂອງທ່ານຢູ່ໃນຕອນນີ້ ຫຼືວ່າທ່ານຜູ້ຊົມທ່ານໃດທີ່ວ່າຕິດຕາມຊົມລາຍການສຽງແຄນລາວຢູ່ ຫາກຢາກສົ່ງ SMS ກັນເຂົ້າມາ ກໍສາມາດສົ່ງກັນເຂົ້າມາໄດ້ຜ່ານສອງເຄືອຂ່າຍ ນັ້ນກໍຄືລາວໂທລະຄົມ 1919 ແລະ ETL 2012 ນັ້ນເອງ ແລະ ຂໍ້ຄວາມທີ່ທ່ານຜູ້ຊົມສົ່ງມາເນາະ ຈະປາກົດຂຶ້ນໜ້າຈໍໃຫ້ກັບທ່ານຜູ້ຊົມຢູ່ໃນຕອນນີ້ເນາະ. ຢ່າລືມກໍແລ້ວກັນເນາະ ສິ່ງທີ່ຕົ້ນຄູນເອົາມາຝາກມາຕ້ອນໃນມື້ນີ້ມີແຕ່ສິ່ງດີໆທັງນັ້ນເນາະ ນັ້ນກໍຄືໂຮງໝໍເນາະ ຄລີນິກກົວຊິງທາງເນາະ ຄລີນິກກົວຊິງທາງເນາະ. ຜູ້ໃດທີ່ວ່າຮູ້ສຶກວ່າເປັນພະຍາດຍິງບໍ່ ຫຼືວ່າເປັນລົງຂາວບໍ່ ເຈັບມົດລູກບໍ່ ຫຼືວ່າປະຈຳເດືອນມາບໍ່ປົກກະຕິ ຢ່າລືມກໍແລ້ວກັນເນາະ ຄລີນິກກົວຊິງທາງເນາະ ຫຼືວ່າຈະເປັນຜູ້ຊາຍເປັນທາດລົມບໍ່ ຫຼືວ່ານ້ຳເຊື້ອບໍ່ແຂງແຮງເນາະ ສາມາດເຂົ້າໄປປິ່ນປົວນຳເພິ່ນໄດ້ ຫຼືວ່າຖ້າບໍ່ຢາກເຂົ້າໄປປິ່ນປົວນຳເພິ່ນເທື່ອເນາະ ສາມາດໂທຕິດຕໍ່ສອບຖາມນຳເພິ່ນໄດ້ເນາະ. ໝາຍເລກໂທລະສັບ 021314191 ນັ້ນເອງ ຫຼືວ່າຈະໂທເຂົ້າເບີມືຖືເພິ່ນກໍໄດ້ ນັ້ນກໍຄື 02022002843 ນັ້ນເອງເນາະ. ຫຼືວ່າບໍ່ຢາກເຂົ້າໄປປຶກສາແລ້ວ ອາການນີ້ຮູ້ສຶກວ່າເປັນໜັກ ແລະ ເຂົ້າໄປພົວພັນນຳເພິ່ນໂດຍກົງໄດ້ເນາະ ຢູ່ທີ່ວ່າຕັ້ງຢູ່ທີ່ຖະໜົນຈິນາຍໂມ້ນັ້ນເອງ ຫຼືວ່າຢູ່ບ້ານວັດສົບນັ້ນເອງ. ຢ່າລືມກໍແລ້ວກັນ ເຂົ້າໄປປຶກສານຳເພິ່ນໄດ້ ເພາະວ່າຖ້າເຮົາເປັນຫຍັງມານີ້ ບໍ່ໄດ້ຮັບການປິ່ນປົວຢ່າງທ່ວງທັນນີ້ ອາດຈະເຮັດໃຫ້ອັນແກ່ຍາວເປັນພະຍາດອື່ນໄປໄດ້ເດ້ເນາະ. ຢ່າລືມກໍແລ້ວກັນເນາະ ດ້ວຍຄວາມເປັນຫ່ວງເປັນໃຍຈາກລາຍການສຽງແຄນລາວນີ້ແຫຼະ. ຫຼືວ່າທ່ານຜູ້ຊົມທ່ານໃດເນາະ ຕ້ອງການເຄື່ອງບໍລິຫານອອກກຳລັງກາຍ ຫຼືວ່າໂທໂທຄໍນີ້ເນາະ ສາມາດເຂົ້າໄປພົວພັນຕິດຕໍ່ສອບຖາມກັບເພິ່ນໄດ້ຢູ່ທີ່ບໍລິສັດທີວີໄດເລັກ ເພາະວ່າເພິ່ນໄດ້ມີໂປຣໂມຊັນດີໆ ສຳລັບລູກຄ້າທີ່ວ່າຕິດຕາມຊົມລາຍການສຽງແຄນລາວນີ້ແຫຼະ ເພາະວ່າເພິ່ນໄດ້ຫຼຸດໂປຣໂມຊັນໃຫ້ລູກຄ້າລາຍການສຽງແຄນລາວນີ້ແມ່ນ 50% ນັ້ນເອງເນາະ. ຢ່າລືມກໍແລ້ວກັນ ບໍ່ວ່າຈະເປັນຄລີນິກກົວຊິງທາງ ຫຼືວ່າບໍລິສັດທີວີໄດເລັກ ລ້ວນແລ້ວແຕ່ມີສິ່ງດີໆມາໃຫ້ທ່ານຜູ້ຊົມໄດ້ຮັບໄດ້ຮູ້ກັນເນາະ. ເອົາເປັນວ່າຮອດໄລຍະນີ້ກໍຖືວ່າເປັນໄລຍະທີສາມຂອງລາຍການສຽງແຄນລາວແລ້ວ. ເບິ່ງໂມງນີ້ຫຼາຍໆຄົນນີ້ກຽມແລ້ວເນາະ ກັບມາພັກຜ່ອນຕັ້ງແຕ່ເວລາ 11 ໂມງເຄິ່ງບໍ ຫຼືວ່າຈັ່ງຊີ້ ຫຼາຍໆຄົນກໍອາດຈະພັກບໍ່ທໍ່ກັນເນາະ. ກຳລັງ ແລະ ກຽມແລ້ວທີ່ວ່າຈະກັບໄປປະຕິບັດໜ້າທີ່ວຽກງານ ຫຼືວ່າກຳລັງຈະກັບໄປສຶກສາ ຫຼືວ່ານ້ອງໆນັກຮຽນນີ້ ດຽວນີ້ບາງ ມໍ ບໍ່ວ່າຈະເປັນ ມໍ 5 ມໍ 6 ບໍ ຈັ່ງຊີ້ ກໍກຳລັງທີ່ກຽມທີ່ຈະສອບເສັງ. ຢ່າລືມກໍແລ້ວກັນເນາະ ເບິ່ງບົດຮ່ຳບົດຮຽນເນາະ ຢ່າລືມກໍແລ້ວກັນ ອ່ານປຶ້ມອ່ານສໍເນາະ ເຮັດແນວໃດເພື່ອຈະໃຫ້ເຮົາເປັນຄົນທີ່ກ້າວໜ້າເນາະ. ເຮົາຕ້ອງຄົ້ນຫາຊອກຮູ້ຮ່ຳຮຽນນັ້ນແຫຼະເນາະ. ຫຼືວ່າທ່ານຜູ້ຊົມທ່ານໃດທີ່ວ່າກຳລັງທີ່ຈະກັບໄປປະຕິບັດໜ້າທີ່ວຽກງານ ຢ່າລືມກໍແລ້ວກັນ ຂັບຂີ່ລົດຈັກໃສ່ໝວກກັນກະທົບ ຢ່າລືມຖືເສື້ອກັນຝົນໄປນຳ ເພາະວ່າໃນລະດູນີ້ຖືວ່າເປັນລະດູຝົນກັນແລ້ວເນາະ. ການຂັບຂີ່ຍານພາຫະນະນີ້ກໍຢາກຈະຝາກເຖິງຜູ້ຂັບຂີ່ລົດຈັກ ລົດໃຫຍ່ບໍ ຫຼືວ່າລົດນ້ອຍລົດໃຫຍ່ຈັ່ງຊີ້ເນາະ ການຂັບຂີ່ຕ້ອງໃຫ້ກຽດເຊິ່ງກັນແລະກັນເນາະ. ບໍ່ແມ່ນວ່າເຫັນຂຸມແລ້ວຊິໂຕນເອົາໂຕນເອົາ ບໍ່ແມ່ນເດ້ເນາະ. ຜູ້ຂີ່ລົດຈັກນີ້ປຽກຍ້ອນເດ້ເນາະ ຢູ່ທາງຂ້າງ. ເອົາແນວໃດກໍຕາມເນາະ ດ້ວຍຄວາມເປັນຫ່ວງເປັນໃຍຈາກຕົ້ນຄູນນີ້ແຫຼະ. ເອົາເປັນວ່າມາຮອດໄລຍະນີ້ ຕົ້ນຄູນຈະຂໍອະນຸຍາດຮັບສາຍໜ້າໄມກ່ອນກໍແລ້ວກັນເນາະ. ທ່ານຜູ້ຊົມທ່ານໃດພ້ອມແລ້ວທີ່ວ່າຈະໂທກັນເຂົ້າມາໂອ້ລົມສາຍໜ້າໄມກັບຕົ້ນຄູນບໍ ຫຼືວ່າຢາກຈະຝາກຂໍ້ຄວາມໄປເຖິງຄົນທີ່ທ່ານຮັກບໍ ສາມາດໂທກັນເຂົ້າມາໄດ້ 030-2000-236 ນັ້ນເອງ. ຫຼືວ່າເນາະ ທ່ານຜູ້ຊົມທ່ານໃດທີ່ວ່າໂທກັນເຂົ້າມາແລ້ວ ຢ່າລືມກໍແລ້ວກັນ ຜ່ອນສຽງໂທລະພາບກ່ອນລົງໜ້ອຍໜຶ່ງເນາະ. ເອົາເປັນວ່າຕອນນີ້ມີສາຍເຂົ້າມາແລ້ວ ຕົ້ນຄູນຂໍອະນຸຍາດຮັບສາຍທຳອິດໃນໄລຍະທີສາມນີ້ກ່ອນກໍແລ້ວກັນ. ຮັລໂຫຼ ສະບາຍດີ. ໂດຍ ສະບາຍດີ ຂໍເພງແດ່. ເຈົ້າ ຂໍຟັງເພງຫຍັງເນາະ? ຂໍເພງກະຖິນລືມຖິ່ນເດີ. ກະຖິນລືມຖິ່ນ. ຜູ້ບ່າວໂທມານີ້ຊື່ວ່າຜູ້ບ່າວຫຍັງເນາະນີ້ເນາະ? ໂດຍ ຈາກບ່າວຄຳໂທມາແຕ່ຊຽງຂວາງ. ເຈົ້າ ຕົ້ນຄູນຄິດແລ້ວວ່າຕ້ອງແມ່ນບ່າວຄຳ. ເຈົ້າ ຜົນງານເພງນີ້ມອບໃຫ້ສາວນ້ອຍກັບສາວຫຼ້າເຊັ່ນເຄີຍບໍ່? ໂດຍ ແມ່ນແລ້ວ ພິເສດມອບໃຫ້ເອື້ອຍທີ່ຮັບຊົມຢູ່ນຳກັນ ແລະ ມອບໃຫ້ສາວພອນພ້ອມເດີ. ເຈົ້າ ເຈົ້າ ອາກາດຢູ່ພຸ້ນເປັນຈັ່ງໃດເນາະ ບ່າວຄຳເອີຍ? ໂດຍ ອາກາດ ອາກາດກໍຮ້ອນເນາະດຽວນີ້. ບໍ່ຮ້ອນປານໃດເນາະ. ບຸນວັນທີ 1 ວັນເດັກນ້ອຍສາກົນ ວັນປູກຕົ້ນໄມ້ນີ້ ຊິໄປປູກຕົ້ນໄມ້ຢູ່ໃສນີ້ ບ່າວຄຳເອີຍ? ອ້າວ ສາຍຫຼຸດໄປແລ້ວເນາະ ຄືຊິຕົກໃຈແຮງຕິບໍ ເພາະວ່າເຫັນເພິ່ນ ບໍ່ແມ່ນເຫັນເນາະ ຄືຊິແມ່ນອອກໄປເບິ່ງສະພາບອາກາດເນາະ ມາລາຍງານໃຫ້ເບິ່ງ. ກໍຂໍຂອບໃຈນຳບ່າວຄຳຫຼາຍໆ ເພິ່ນວ່າອາກາດຢູ່ທາງແຂວງຊຽງຂວາງນີ້ ອາກາດນີ້ບໍ່ຮ້ອນ ແລ້ວກໍບໍ່ເຢັນປານໃດ ອາກາດພໍດີຢູ່ ເພິ່ນວ່າເດ້ເນາະ. ຖອນຄຳສາບານໃຫ້ຕົ້ນຄູນຈະເປີດໃຫ້ໄດ້ເດີ ແລະ ຕອນນີ້ກໍມີສາຍເຂົ້າມາອີກແລ້ວ ຕົ້ນຄູນຂໍອະນຸຍາດຮັບຕື່ມອີກເປັນສອງສາຍກໍແລ້ວກັນ. ສະບາຍດີ. ຮາໂຫຼ ເຈົ້າ ສະບາຍດີ ຂໍເພງແດ່. ເຈົ້າ ຂໍຟັງຜົນງານເພງໃດເນາະ? ຂໍເພງແດ່. ເຈົ້າ ຂໍຟັງຜົນງານເພງໃດເນາະ? ຮາໂຫຼ. ເຈົ້າ ໄດ້ຍິນບໍ່ເນາະ? ເຈົ້າ ສະບາຍດີ. ເຈົ້າ ຂໍຟັງຜົນງານເພງໃດເນາະ? ຂໍຟັງເພງແດ່. ເຈົ້າ ເຈົ້າ ຜົນງານເພງໃດເນາະ? ເຈົ້າ ຂໍອະນຸຍາດຕັດສາຍກ່ອນກໍແລ້ວກັນເນາະ ເພິ່ນວ່າບໍ່ໄດ້ຍິນວ່າຊັ້ນ. ແນວໃດກໍຕາມເນາະ ກວດເບິ່ງໂທລະສັບ ແລ້ວກໍໂທກັນເຂົ້າມາໃໝ່ໄດ້ ຕົ້ນຄູນຈະຖ້າຮັບສາຍທ່ານຜູ້ຊົມຢູ່ໃນຕອນນີ້ກໍແລ້ວກັນ. ຂໍອະນຸຍາດຮັບເປັນສາຍສຸດທ້າຍໃນໄລຍະທີສາມນີ້ກໍແລ້ວກັນເນາະ. ສະບາຍດີ. ຮາໂຫຼ ສະບາຍດີ. ເຈົ້າ ສະບາຍດີ. ຂໍຟັງເພງແດ່. ເຈົ້າ ຂໍຟັງຜົນງານເພງແດ່ເນາະ. ເພງສາວະດີ ມີບໍ່? ສາວະດີ ບໍ່ມີເນາະ ປ່ຽນເປັນຜົນງານເພງອື່ນໄດ້ບໍ່ເນາະ? ຂໍຟັງເພງອັນເຊີນແອວບ້ານນ້ອງມີບໍ່? ເຈົ້າ ເຊີນແອວບ້ານນ້ອງນີ້ມີແນ່ນອນ. ຊິເຊີນຜູ້ໃດເດ້ໄປແອວບ້ານນ້ອງນີ້ເນາະ? ຜູ້ໂທມານີ້ຊື່ວ່າສາວຫຍັງ? ຊື່ວ່າສາວພອນ. ສາວພອນບໍ ຫຼືວ່າທອນນີ້? ສອນ. ສາວສອນເນາະ. ເຈົ້າ ເຊີນແອວບ້ານນ້ອງນີ້ ສາວສອນຈະມອບໃຫ້ໃຜເປັນພິເສດບໍ່ເນາະ? ມອບໃຫ້ພິທີກອນເປັນພິເສດ. ເຈົ້າ ຂອບໃຈຫຼາຍເດີ. ສາວສອນນີ້ໂທມາແຕ່ແຂວງໃດນີ້? ເຈົ້າ ໂທມາແຕ່ໂພນທັນ. ໂອ້ ຢູ່ໃກ້ໆນີ້ເນາະ. ຂໍຂອບໃຈນຳສາວສອນຫຼາຍໆເດີ. ເຈົ້າ ສາວສອນ ເຈົ້າ ເພິ່ນວ່າ ຂອບໃຈ ໂທມາແຕ່ທາງໂພນທັນນີ້ແຫຼະ ນະຄອນຫຼວງວຽງຈັນນີ້ແຫຼະ ເພິ່ນວ່າເຊີນແອວບ້ານນ້ອງເນາະ. ກໍຂໍຂອບໃຈນຳທຸກສຽງທຸກສາຍຫຼາຍໆ ທີ່ວ່າໂທກັນເຂົ້າມາເນາະ. ຖ້າໂທກັນບໍ່ຕິດບໍ່ເປັນຫຍັງເນາະ ທາງຫຼັງໄມນີ້ຍັງມີຜູ້ຮັບສາຍ ຖ້າຮັບສາຍທ່ານຜູ້ຊົມຢູ່ເນາະ. ແລະ ມາຮອດໄລຍະສຸດທ້າຍນີ້ ຕົ້ນຄູນຈະມາຕອບແຮງໃຈໃຫ້ກັບໝົດທຸກສຽງທຸກສາຍທີ່ໂທກັນເຂົ້າມາເນາະ. ຢາກຈະຝາກເຖິງທ່ານຜູ້ຊົມທີ່ກຳລັງຈະອອກຈາກບ້ານເນາະ ຢ່າລືມກໍແລ້ວກັນ ກວດເບິ່ງເຮືອນເບິ່ງຊານດີໆກ່ອນເນາະ ປະຕູປະຕ່າງອັດດີໆກ່ອນ ເພາະວ່າຟ້າຝົນດຽວນີ້ເນາະ ອາກາດປ່ຽນແປງຕະຫຼອດ ບຸດແລະແດດອອກ ບຸດແລະຝົນຕົກຈັ່ງຊີ້ ລືມອັດປະຕູປ່ອງຢ້ຽມນີ້ບໍ່ໄດ້ເນາະ ຝົນພະເຂົ້າຫ້ອງນອນໃຫ້ໄດ້ເນາະ. ແນວໃດກໍຕາມເນາະ ກວດເບິ່ງຟືນເບິ່ງໄຟກ່ອນອອກຈາກບ້ານກໍແລ້ວກັນ. ເອົາເປັນວ່າໄປຟັງຈັກສາມຜົນງານເພງທີ່ວ່າຫຼາຍໆຄົນຂໍກັນເຂົ້າມາ ຈັກສາມຜົນງານເພງ. ຖ້າໝົດສາມຜົນງານເພງຕອນໃດ ແລ້ວຈຶ່ງກັບມາພົບກັບຕົ້ນຄູນໃນໄລຍະສຸດທ້າຍຂອງລາຍການສຽງແຄນລາວ. ສ ເຈົ້າຄົງ